ລຸງຕໍ່ສູ້ໄດ້ລຸງ. ລຸງກໍບໍ່ມີປືນຄືກັນ ມີແຕ່ຫົວໃຈກັບປາກນີ້ແຫຼະລຸງນະ. ແຕ່ວ່າປືນນະມັນຢູ່ໃນມືພວກເຈົ້າແລ້ວ ມັນຢູ່ໃກ້ພວກເຈົ້າເດ້. ປືນຢູ່ໃສກໍຍາດເອົາ ຄັນຢາກໄດ້ປືນນີ້ຍາກຫຍັງ? ຍາດເອົາປືນ ຍາດເອົາອາວຸດສັດຕູ ເອົາຂອງສັດຕູ ປຸ້ນສັດຕູ ຕີສັດຕູ. ຢາກໄດ້ປືນທະຫານບໍ່ຍາກດອກ ບັກພອນລະວົງຫັ້ນເດ້ ແຍະໆຢູ່ຫັ້ນເດ້. ຄ້ອນເຫງົາໄມ້ສັງໄຟຟາດງ່ອນແລ້ວກໍເອົາປືນແຫຼະ ຍາກຫຍັງ? ບໍ່ແມ່ນດອກ ບໍ່ໄດ້ບອກຄວາມຮຸນແຮງດອກ ແຕ່ວ່າຄັນຈຳເປັນມາແທ້ໆ ກໍມີປັນຍາຢູ່ຕົວະ. ລວມຕົວກັນເຮັດເບິດປະເທດ ພວກກູ້ຊາດສະໄໝກ່ອນກໍຍັງເອົາໄດ້ ກໍຍັງມີປະກອບອາວຸດຂຶ້ນມາເປັນຫຼາຍພັນຄົນ. ຫັ້ນແຕ່ວ່າສະພາບການໃນເວລານັ້ນມັນບໍ່ຄືດຽວນີ້. ໃນເວລານັ້ນນະ ປະເທດປິດເບິດ ເຫດການກໍບໍ່ຄືດຽວນີ້. ລຸງກໍເກືອບໄດ໋ ເກືອບຊິໄປແລ້ວໄດ໋ ເກືອບຊິເຂົ້າປ່າແລ້ວໄດ໋ ລຸງກໍໄດ້. ຄັນແມ່ນເປັນຊາຍໂສດຢ້ານເຂົ້າປ່າຢູ່ ລຸງກໍໄດ້. ແຕ່ມັນມີລູກນ້ອຍໆ ນ້ອຍໆ ນ້ອຍໆ ກໍເລີຍຕັດສິນໃຈວ່າ ມາພິຈາລະນາຄັກໆ ແລ້ວເຮົາໄປກ່ອນຈັ່ງສູ້ກໍດີ. ກໍຖືກຕ້ອງ ຕັດສິນໃຈຖືກຕ້ອງແລ້ວ. ທະຫານເຂົາບໍ່ໄດ້ຖືປືນລຸງ. ມັນບໍ່ໄດ້ຖືປືນ ມັນກໍມີສາງປືນມັນເດ້. ຊິຍາກຫຍັງ ເຊໂນນ້ອຍເດ້ ສາງມັນກໍໄດ້. ມັນກໍມີສາງມັນເດ້ ນາເຊັງຫັ້ນເດ້ ສາງມັນກໍໄດ້ ມ້າງເອົາໂລດແຫຼະ. ຊູສ່ຽວ ທຳເໝືອນຜົມທຳເມື່ອປີ 53. ຄັບ ໃຊ່ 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 ແມ່ນ. ຂອບຄຸນມາກຄັບ. I really wish Isan people start to make the claim country of Laos as their homeland also. Yes ອັນນີ້ແມ່ນ. ພີ່ນ້ອງອີສານເຄລມເອົາປະເທດລາວໄດ້ເດີ ເຄລມເອົາປະເທດລາວເປັນປະເທດລາວໄດ້ ເພາະວ່າຫຼາຍກວ່າເດ້ ສຽງຫຼາຍກວ່າເດ້ ສຽງ majority ເດ້. ເຄລມເອົາໄດ້ໃດ໋ ຢ່າວ່າບໍ່ໄດ້ໃດ໋. ເພາະວ່າພໍ່ແມ່ເຮົາເດ້ຄົນລາວນະ ຕ້ອງປົກປ້ອງເຮົາ. ແຕ່ບັກໂຊວຽດເດ້ ບັກຣັດເຊຍເດ້ຊັ້ນ ມັນຍັງເຄລມວ່າປະເທດຢູເຄຣນເປັນຂອງມັນ ເພາະວ່າເຂົາເວົ້າພາສາລາວ ເຂົາເວົ້າພາສາຣັດເຊຍ. ອ້າວ ຂໍລາໄປຈາກຕົວນີ້ ເພາະວ່າຕຽມງານຊິໄປຮ່ວມປະຊຸມນຳເພິ່ນເນາະ. ຊິເອົາລາຍງານມາຝາກມື້ອື່ນເດີ. ຊິເອົາລາຍງານມາຝາກ ຊິໄປຕຽມໂຕອາບນ້ຳ ຕຽມໂຕໄປກ່ອນເດີ. ຂໍລາພາຈາກເທົ່ານີ້ ຂໍລູກຫຼານຈົ່ງຝັນດີທຸກຄົນ. ໂອ້ ໂທດ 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 ຂໍເວົ້າເລື່ອງຢູເຄຣນໜ້ອຍໜຶ່ງ ກ່ອນຊິຈາກໄປເນາະ. ກອງເພັດ ສະບາຍດີ. ຣັດເຊຍໃນຕອນນີ້ ພີ່ນ້ອງ ຂອບໃຈໝູ່. ຣັດເຊຍໃນຕອນນີ້ນະ ວ່າຊິຈັດການຢູເຄຣນ ຂົນທະຫານກັບໄປເປັນຫຼາຍໝື່ນ ແຕ່ຢູເຄຣນຟາດຄືນ ພີ່ນ້ອງ ຕອບໂຕ້ຄືນ ໃສ່ກຸງມົສກູ ໃສ່ຕົວເມືອງຕ່າງໆ ກອງທັບຣັດເຊຍເຂົ້າມາຍ່ອຍຢັບ ພີ່ນ້ອງ ຄືບໄປໜ້າຢູ່ ຫາກແຕ່ວ່າຍ່ອຍຢັບ ຖືກໂດຣນຢູເຄຣນຈັດການ ພີ່ນ້ອງ. ສະບາຍດີຈາລຸເດດ ເນາະ. ຂ່າວເທົ່ານີ້ກ່ອນເນາະ ເພາະວ່າລຸງຟ້າວໄປເນາະ. ຂໍລາພາຈາກເທົ່ານີ້ ພົບກັນໃໝ່ໃນມື້ອື່ນ. ບາຍບາຍ ລາຕີສະຫວັດ ບາຍບາຍ. Good night.